ອົງຄະນະພັກແຂວງວຽງຈັນໄດ້ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 7 ເຊິ່ງທີ່ປະຊຸມໄດ້ເປັນເອກະພາບຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ປະຕິບັດຄັດເລືອກເອົາຄະນະບໍລິຫານງານພັກແຂວງຊຸດໃໝ່. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ປິດລົງຢ່າງເປັນທາງການໃນວັນທີ 16 ຕຸລາ 2025 ນີ້ ທີ່ຫ້ອງວ່າການປົກຄອງແຂວງວຽງຈັນ, ພາຍຫຼັງທີ່ດຳເນີນມາແຕ່ວັນທີ 15 ຕຸລາ 2025 ພາຍໃຕ້ການເປັນປະທານຂອງສະຫາຍ ຄຳພັນ ສິດທິດຳພາ ເລຂາຄະນະບໍລິຫານງານພັກແຂວງວຽງຈັນ, ເຈົ້າແຂວງແຂວງວຽງຈັນ. ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາອະດີດການນຳຂັ້ນສູງ, ສະມາຊິກພັກ, ອາວຸໂສ, ບຳນານ, ພ້ອມດ້ວຍຜູ້ແທນສົມບູນ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 20,000 ກວ່າສະຫາຍ ຈາກທ້ອງຖິ່ນ, ພະແນກການ, ອົງການອ້ອມຂ້າງແຂວງ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານຄະນະກວດກາສູນກາງພັກ ໄດ້ແຈ້ງຜົນຂອງກອງປະຊຸມວ່າ ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກແຂວງຄັ້ງທີ 7 ເຊິ່ງມີຜູ້ສະໝັກ 41 ສະຫາຍ, ເລືອກເອົາ 37 ສະຫາຍ, ຍິງ ສີ່ສະຫາຍ. ກອງປະຊຸມໄດ້ເລືອກຕັ້ງເອົາຄະນະປະຈຳພັກແຂວງຈຳນວນ 11 ສະຫາຍ. ກອງປະຊຸມໄດ້ເປັນເອກະພາບກັນເລືອກເອົາສະຫາຍ ພູທະນູເພັດ ໄຊສົມບັດ ເປັນເລຂາຄະນະບໍລິຫານງານພັກແຂວງ, ເລືອກເອົາສະຫາຍ ພອນແກ້ວ ຂຸນພົນ ແລະ ສະຫາຍ ພູວົງ ບຸນຊູ ເປັນຮອງເລຂາຄະນະບໍລິຫານງານພັກແຂວງ ແລະ ເລືອກເອົາສະຫາຍ ລຳໄມ ກຸດລາວົງ ເປັນປະທານຄະນະກວດກາພັກແຂວງ. ກອງປະຊຸມໄດ້ປ່ອນບັດຄັດເລືອກເອົາຜູ້ແທນສົມບູນຈຳນວນ 30 ສະຫາຍ ແລະ ສຳຮອງຫ້າສະຫາຍ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນໂອກາດນີ້, ສະຫາຍ ບຸນທອງ ຈິດມະນີ ກໍໄດ້ໂອ້ລົມຕໍ່ຄະນະບໍລິຫານງານພັກແຂວງຊຸດໃໝ່, ເຊິ່ງສະຫາຍໄດ້ຊົມເຊີຍຕໍ່ຄະນະບໍລິຫານງານພັກແຂວງຊຸດເກົ່າ ທີ່ໄດ້ຈັດກອງປະຊຸມໃຫຍ່ໃຫ້ດຳເນີນໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນ, ຖືກຕ້ອງຕາມກົດລະບຽບຂອງພັກ ແລະ ລະບຽບວາລະທີ່ໄດ້ກຳນົດໄວ້, ເຮັດໃຫ້ກອງປະຊຸມໃຫຍ່ໃນເທື່ອນີ້ໄດ້ຮັບຜົນສຳເລັດຢ່າງສະຫງ່າງາມ ແລະ ກຽມພ້ອມສູ້ຊົນປະຕິບັດທິດທາງ, ໜ້າທີ່, ຄາດໝາຍທີ່ກອງປະຊຸມໄດ້ວາງອອກ ເຂົ້າສູ່ຂະບວນການວຽກງານຕົວຈິງໃນຕໍ່ໜ້າໃຫ້ສຳເລັດຜົນຕາມທີ່ວາງໄວ້ ແລະ ຮຽກຮ້ອງໃຫ້ບັນດາສະຫາຍໃນຄະນະບໍລິຫານງານພັກຕ້ອງຕັ້ງໜ້າຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມໃຫຍ່ຄັ້ງນີ້ ໃຫ້ຮີບຮ້ອນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ເທື່ອນີ້ ເປັນແຜນງານ, ໂຄງການ ແລະ ຫັນເປັນນິຕິກຳລະອຽດ, ຈັດຕັ້ງເຜີຍແຜ່, ເຊື່ອມຊຶມ ໃນຄະນະບໍລິຫານງານພັກແຂວງແຕ່ລະຂັ້ນ, ສະມາຊິກພັກໃຫ້ທົ່ວເຖິງ ເພື່ອສ້າງຄວາມຮັບຮູ້, ເຂົ້າໃຈ ແລະ ເປັນເອກະພາບຕໍ່ເນື້ອໃນຄາດໝາຍສູ້ຊົນໃນຕໍ່ໜ້າ, ເພື່ອສ້າງທັດສະນະ ແລະ ຄວາມຮັບຜິດຊອບໃນການນຳພາຍູ້ຂະບວນການຕົວຈິງໃຫ້ມີການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງຮອບດ້ານ. ບັນດາສະຫາຍທີ່ນັບຖື ແລະ ຮັກແພງທັງຫຼາຍ, ເມື່ອພວກເຮົາຢືນຢູ່ບົນຈິດໃຈກ້າຫານເບິ່ງບັນຫາ ແລະ ກ້າຮັບເອົາຄວາມເປັນຈິງຢ່າງພາວະວິໄສນັ້ນ, ກໍສັງເກດເຫັນວ່າແຂວງວຽງຈັນກໍຍັງມີຫຼາຍດ້ານທີ່ຕ້ອງໄດ້ເອົາໃຈໃສ່ບຸກບືນສູ້ຊົນຢ່າງແຂງແຮງ ແລະ ດ້ວຍບົນຈິດໃຈບຸກທະລຸຂຶ້ນຕື່ມ, ເປັນຕົ້ນ ການແກ້ໄຂຄວາມທຸກຍາກຂອງປະຊາຊົນຢູ່ໃນເຂດຫ່າງໄກສອກຫຼີກ, ການແກ້ໄຂຄວາມຫຼຸດໂດນກັນໃນການພັດທະນາລະຫວ່າງໂຕເມືອງກັບຊົນນະບົດ, ການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ຊັບພະຍາກອນທຳມະຊາດທີ່ຍັງບໍ່ທັນມີຈຸດສຸມເທົ່າທີ່ຄວນ ແລະ ກໍບໍ່ຄຸ້ມຄ່າ, ທັງເປັນການທຳລາຍສິ່ງແວດລ້ອມ, ການແກ້ໄຂໜໍ່ແນງຄວາມບໍ່ສະຫງົບ ແລະ ປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ການຍົກສູງສະຕິສາດເອກະລາດເປັນເຈົ້າຕົນເອງ, ຄວາມຕື່ນຕົວເປັນເຈົ້າຂອງສະມາຊິກພັກ, ພະນັກງານ ແລະ ປະຊາຊົນຈຳນວນບໍ່ນ້ອຍ ກໍຍັງມີບັນຫາທີ່ພວກເຮົາຕ້ອງໄດ້ເອົາໃຈໃສ່ໃນຕໍ່ໄປ. ເຊິ່ງບັນຫາເຫຼົ່ານີ້ ບັນດາສະຫາຍກໍໄດ້ພ້ອມກັນສຳຫຼວດ, ກວດກາ ແລະ ຕີລາຄາຢ່າງເລິກເຊິ່ງແລ້ວ ໃນບົດລາຍງານການເມືອງ ກໍຄືແຜນພັດທະນາເສດຖະກິດສັງຄົມທີ່ໄດ້ລາຍງານຕໍ່ກອງປະຊຸມໃນເທື່ອນີ້. ຂ້າພະເຈົ້າສະເໜີໃຫ້ບັນດາສະຫາຍສືບຕໍ່ຄົ້ນຄວ້າ, ວິເຄາະວິໄຈ ແລະ ຊອກຫາມາດຕະການ, ວິທີການແກ້ໄຂ ຕ້ອງກ້າຫານຕັດສິນໃຈສ້າງໃຫ້ມີການຫັນປ່ຽນຕົວຈິງ ເພື່ອນຳພາປົກປັກຮັກສາ ແລະ ພັດທະນາແຂວງວຽງຈັນໃຫ້ມີບາດກ້າວຂະຫຍາຍຕົວໃໝ່, ສູ້ຊົນໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ກ້າວຂຶ້ນ ຄືດັ່ງຄຳຂວັນທີ່ກອງປະຊຸມໃຫຍ່ຂອງພວກສະຫາຍໄດ້ຮັບຮອງ ແລະ ວາງເອົາໄວ້ນັ້ນ ໃຫ້ປາກົດຜົນເປັນຈິງ. ສະຫາຍ ບຸນທອງ ຈິດມະນີ ຍັງໄດ້ຊີ້ນຳໃຫ້ຄະນະບໍລິຫານງານພັກຊຸດໃໝ່ ຮີບຮ້ອນແບ່ງວຽກ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກແຂວງໃຫ້ລະອຽດຈະແຈ້ງ ເພື່ອນຳພາຊີ້ນຳວຽກງານ ກໍຄືການປະຕິບັດມະຕິກອງປະຊຸມເທື່ອນີ້ເຂົ້າສູ່ຂະບວນການຕົວຈິງໂດຍໄວ. ຈົ່ງເຊີດຊູຄວາມເປັນເຈົ້າການ, ຮັບຜິດຊອບຕໍ່ໜ້າທີ່ການເມືອງ, ທຸ່ມເທເຫື່ອແຮງ, ສະຕິປັນຍາ, ຄວາມຮູ້, ຄວາມສາມາດ, ມີຄວາມເສຍສະຫຼະ ເພື່ອເຮັດສຳເລັດໜ້າທີ່ທີ່ຖືກມອບໝາຍ. ຄະນະບໍລິຫານງານພັກແຂວງຍາມໃດກໍຕ້ອງໄດ້ຍຶດໝັ້ນ ແລະ ປະຕິບັດຢ່າງເຂັ້ມງວດຕໍ່ບັນດາຫຼັກການ, ລະບອບແບບແຜນນຳພາວິທີເຮັດວຽກຕາມກົດລະບຽບ ແລະ ກົດໝາຍຂອງຕົນ. ຮັບຜິດຊອບໂດຍກົງຕໍ່ຜົນໄດ້ຜົນເສຍຕໍ່ວຽກງານພັກແຂວງ, ເດັດຂາດແກ້ໄຂຕໍ່ກັບພຶດຕິກຳອາດຍາສິດ, ຂາດຄວາມເປັນແບບຢ່າງ. ຕ້ອງໄດ້ສ້າງຄວາມເຊື່ອໝັ້ນຂອງມະຫາຊົນຕໍ່ການນຳພາລວມຂອງແຕ່ລະສະຫາຍໃນຄະນະບໍລິຫານງານພັກແຂວງ, ດຳລົງຊີວິດປອດໃສ, ປະຢັດ, ຕ້ານການຟຸມເຟືອຍ, ບໍ່ສ້າງຄວາມເສຍຫາຍມາສູ່ຄະນະບໍລິຫານງານພັກແຂວງ, ລວມທັງກະທົບເຖິງບົດບາດ ແລະ ຄວາມເຊື່ອໝັ້ນຕໍ່ຕົນເອງ ແລະ ການຈັດຕັ້ງ.